ອໍ ພີ່ນ້ອງເອີຍ ເຂົ້າຫົ້ມເຂົ້າຕຸ້ມຍາດກັນເລີຍ. ຍາດກັນຈັກຄົນນີ້? ສາມຄົນນີ້ແຫຼະ. ສາມຄົນ. ປິດ ປິດໄປ. ກໍມັນຍັງບໍ່ເປ ກະໃຫ້ເປ ກໍມັນ ເວົ້າເລີຍ ເວົ້າເລີຍ. ເກົ້າເຢີເຢີ. ເວົ້າໂລດ ເວົ້າໂລດ. ທຸກຄົນເອີຍ ກະບັນຍາກາດຝົນຊິຕົກຢູ່ບ້ານໜອງເດີມ ພີ່ນ້ອງເນາະ ກະມາຄືເກົ່າ ກະກັບທີມງານ ບ່າວເຈັບ ແລ້ວກະບ່າວອານົງ ບ່າວໂກ້. ຕອນນີ້ບ່າວອານົງນີ້ຢູ່ເທິງຫຼັງຄາຢູ່ພຸ້ນ ດຽວຈັກໜ້ອຍຊິຖ່າຍໃຫ້ເບິ່ງ ພີ່ນ້ອງເອີຍ ໄປຊ່ອຍສ້າງຢູ່ເທິງ. ເອົ້າ ກ່ອນຊິເຂົ້າເລື່ອງກະກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດສູ່ທຸກຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ຕອນນີ້ບ່າວຕູນກໍຢູ່ກັບນ້ອງເດີມເນາະ ແຕ່ວ່າທັກທາຍແດ່ ເອົາໃກ້ໆນະ. ສະບາຍດີເດີອ້າຍຕູນ ແລ້ວກະ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ທັງໄທ ທັງລາວ ຕ່າງປະເທດ ສະບາຍດີເດີ ເບິດທຸກຜູ້ທຸກຄົນ. ສະບາຍດີອ້າຍເຈັບ. ໂອ້ ກໍຄືເກົ່າພີ່ນ້ອງເອີຍ ບ່າວເຈັບຈັບໂທລະສັບເນາະ ແລ້ວກໍຄືເກົ່າ ໃສ່ໂທລະສັບໃຫ້ບ່າວອານົງຄືເກົ່າ ແຕ່ວ່າໃສ່ໄມຂອງບ່າວຕູນນະ ເພາະວ່າໄມຂອງບ່າວຕູນກໍຖືກທາງໄມຂອງບ່າວອານົງ ຢືມໂທລະສັບເພິ່ນມາໃສ່ເລື້ອຍໆ. ແຕ່ວ່າມື້ນີ້ກໍບໍ່ໄດ້ມາຫານ້ອງເດີມ ວ່າຊິໄປອັບເດດອ້າຍນ້ອຍ ພີ່ນ້ອງເອີຍ ອ້າຍນ້ອຍຜູ້ທີ່ທີມງານເຮົາເຄີຍມາຖ່າຍ ແລ້ວກໍອ້າຍບ່າວຕຽງທອງເຄີຍມາຊ່ວຍເຫຼືອໃນຊ່ວງນັ້ນ ແລ້ວກໍຜູ້ໃຫຍ່ໃຈດີເຄີຍມາຊ່ວຍເຫຼືອ. ຊິມາອັບເດດເບິ່ງຫຼັງຈາກຖືກຊ່ວຍເຫຼືອແລ້ວ ຊີວິດຂອງອ້າຍນ້ອຍເປັນຈັ່ງໃດແດ່ ຂອງອ້າຍບ່າວນ້ອຍ ແລ້ວກໍຄອບຄົວນະ ເປັນຈັ່ງໃດແດ່ເນາະ. ຊິໄປຖ່າຍ ຊິໄປອັບເດດໃຫ້ເບິ່ງເນາະ ພີ່ນ້ອງເນາະ. ຖ້າພີ່ນ້ອງໄດ້ຍັງຈື່ວ່າອ້າຍນ້ອຍເປັນຄົນໃດຫັ້ນນະ ກະສາມາດກັບໄປເບິ່ງໃນຄລິບເກົ່າ ບໍ່ວ່າຂອງຊ່ອງໃຜກໍແລ້ວແຕ່ ບ່າວເຈັບ ບ່າວອານົງ ບ່າວຕຽງທອງ ຊ່ອງອັນນະ ຊື່ຊ່ອງ. ໂອເຄ ໄປກັນເລີຍ. ມາ ກ້ອງ ບໍ່ຢຸດກໍໄດ້. ບ່າວເຈັບທັກທາຍກ້ອງແດ່. ສະບາຍດີເດີ. ເຮັດຫຍັງຢູ່ນີ້? ກຳລັງຄຸຍກັບນ້ອງເດີມ. ໂອ້ ພີ່ນ້ອງເອີຍ ຫວານຂຶ້ນທຸກມື້. ຫຍັບເບິ່ງ ນ້ອງເດີມ ຫຍັບເບິ່ງ. ບັງຄັບນ້ອງ. ຫຍັບເບິ່ງ. ນ້ອງກໍໄດ້ ຄົນຊິຫຍັບ. ຫຍັບ ຫຍັບ. ໂອ້ ພີ່ນ້ອງເອີຍ ຫວານຂຶ້ນທຸກມື້ເນາະ. ເອົາ ເອົາ ເບິ່ງ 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 ເສື້ອ ເສື້ອ ຢຸດ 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 ຊິຖ່າຍຮູບ ຊິຖ່າຍຮູບ ພີ່ນ້ອງເອີຍ. ນ້ອງເດີມຍິ້ມແດ່ ແອມກ້ອງຍິ້ມ. ເອົາ ໄດ້ບໍ່? ໂອເຄ ແຕ່ລະລາວບໍ່ກວນພວກເຈົ້າລະເດີ ຊິລົມຫຍັງກໍລົມ ຊິເວົ້າຫຍັງກໍເວົ້າ ຊິບອກຮັກກໍບອກຮັກໂລດ ຈັກໜ້ອຍຊິສາຍເກີນໄປ ຝົນຕົກນີ້ບໍ່ແມ່ນອື່ນດອກ ບອກຮັກໂລດ. ໄປກ່ອນ ໄປກ່ອນ ດຽວຊິໄປເຮືອນໃຫ້ບ່າວນ້ອຍກ່ອນ. ດີ ສະບາຍດີ. ມາ ໄປພຸ້ນເບິ່ງ ແລ້ວບ່າວຕູນຊິນັ່ງນີ້ ບໍ່ ສອງຄົນເລີຍ ໄປນັ່ງພຸ້ນເລີຍ ບໍ່ ຊິຖາມສອງຄົນເລີຍ ຊິຖາມສອງຄົນເລີຍ ພຸ້ນ ໄປນັ່ງຢູ່ພຸ້ນ. ຢູ່ນີ້ກໍໄດ້ ຈັກໜ້ອຍເຂົ້າໄປ ຫຍັບໄປ ອັນເລີຍ ເອົາ ເທີໄປ ເທີໄດ້ ເວລາເວົ້າກະແນວນີ້ ເຫລອ? ແນວນີ້ ເວລາເວົ້າ. ອັນນີ້ຄືແມ່ນອ້າຍບ່າວນ້ອຍ ພີ່ນ້ອງເອີຍ ຜູ້ທີ່ອ້າຍບ່າວຕຽງທອງເພິ່ນເຄີຍມາຖ່າຍຕອນນັ້ນເນາະ. ອັນນີ້ແມ່ນເມຍຂອງອ້າຍບ່າວນ້ອຍ ຊື່ຈັ່ງໃດລະ? ນາງງຸຍ. ນຸຍ ງຸຍ ງຸຍ ງຸຍ. ໂດຍ ໂດຍ. ເມຍນີ້ຊື່ງຸຍ ຜົວນີ້ຊື່ ຊື່ນ້ອຍ ຊື່ນ້ອຍ ແລ້ວກະຊື່ ມັນມີສອງຊື່ ແຕ່ວ່າ ແລ້ວກະຊື່ຫຍັງແດ່? ໂອ້ ມວຍກໍເຮົາ ກໍເຮົາ ທີ່ກໍເຮົາຕາ ອັນໃດບໍ່? ທີ່ເຮົາດູໜັງສືຢູ່. ບໍ່ຕ້ອງມີໜັງສືກໍໄດ້. ເລັງ ເລັງເນາະ ເລັງ. ໂອ້ ພີ່ນ້ອງເອີຍ ຊື່ເລັງ ເລັງເນາະ. ເອົາ ເນາະ ຫຼັງຈາກທີ່ທາງທີມງານເຮົາໄດ້ຊ່ອຍເຫຼືອ ບໍ່ແມ່ນທີມງານເຮົາດອກ ກໍທາງຜູ້ໃຫຍ່ໃຈບຸນໄດ້ຊ່ອຍເຫຼືອ ແຕ່ວ່າທີມງານເຮົາເປັນສະພານບຸນໃຫ້ເນາະ. ຢາກມາຖາມຄວາມຮູ້ສຶກເປັນຈັ່ງໃດນັບແຕ່ນັ້ນມາເນາະ. ທາງອ້າຍລິງ ອ້າຍລິງຕອບກ່ອນເດີ. ເຮົາໄປກິນມາ ເວົ້າໂລດ ໄມ່ໄປກາງຫາຍ ເວົ້າລາວບໍ່ໄດ້ບໍ່? ກໍໄມ່ໄປກາງຫາຍ ກາງຫາຍ ບໍ່ຊິກິນມາໃສ່. ແນວໃດກໍໄດ້ ຂ້ອຍຖາມຄວາມຮູ້ສຶກ ບ່າວຕູນມາຖາມຄວາມຮູ້ສຶກໃນຫຼັງຈາກຖືກຊ່ອຍເຫຼືອໃນໄດ້ເຮືອນໄດ້ຊານນີ້ນະ ຮູ້ສຶກແນວໃດ? ຮູ້ສຶກໄດ້ເຮືອນໄດ້ຊານ. ເຮົາໄດ້ຢູ່ແລ້ວບັດນີ້ ຕອນນັ້ນອັນຍັງເຮືອນເກົ່າບໍ່ໄດ້ຢູ່ ດຽວນີ້ໄດ້ຢູ່ໃນເຮືອນຊານເຮືອນໃໝ່ ພວກຊ່າງເບົາຕຽງທອງຊື້ໃຫ້ ສັງກະສີ ຜ້າກະຕີ ຕຽງເສົາ ໄມ້ແປ້ນ ໄມ້ເສັ້ນ ສາທຸບຸນໃຫ້ພວກເພິ່ນກໍໃຫ້ຍືນໃຫ້ຍົງ ໃຫ້ລ່ຳໃຫ້ລວຍ ໃຫ້ເຮົາກໍໃຫ້ຍືນຍົງນຳກັນ ໃຫ້ຕະຫຼອດຊີວິດ. ໂດຍໆ ແລ້ວເຄີຍຄິດຢູ່ບໍ່ວ່າ ມື້ໜຶ່ງຂ້ອຍຕ້ອງໄດ້ເຮືອນແບບນີ້? ບໍ່ ບໍ່ໄດ້ ບໍ່ໄດ້. ບໍ່ໄດ້ເນາະ. ບໍ່. ເປັນຫຍັງຈຶ່ງບໍ່ໄດ້? ບໍ່ມີເງິນ. ບໍ່ມີເງິນ. ໂດຍໆ. ແລ້ວເປັນຫຍັງຈຶ່ງບໍ່ມີເງິນ? ບໍ່ມີເງິນ. ນັ້ນແຫຼະ ເປັນຫຍັງຈຶ່ງບໍ່ມີເງິນ? ເຮົາສ້າງຫາກບໍ່ໄດ້ນະ ໄດ້ແຕ່ລ້ານໜຶ່ງສອງລ້ານ ບໍ່ພໍເທົ່າໃດ ຊື້ຢາຊື້ຢູກ ໄດ້ສ້າງ ຊື້ເກືອແປ້ງນົວ. ໄດ້ສ້າງຢູ່ບໍ່? ໄດ້ຫາຢູ່ບໍ່ເງິນ? ຫາຢູ່ດອກເງິນ ບໍ່ໄດ້ ເນາະ. ບໍ່ໄດ້ເນາະ. ບໍ່ໄດ້. ດິນດອນຕອນຫຍ້າກໍພໍມີຢູ່ເນາະ ແບບສ້າງ. ບໍ່ມີ. ບໍ່ມີພໍຕອນເລີຍບໍ່? ມີໜ້ອຍດຽວຕອນໜຶ່ງ ບ່ອນ ມີກໍວ່າມີ ບໍ່ຕ້ອງວ່າບໍ່ມີເດີ. ມີ. ມານີ້ນະ ບໍ່ຕ້ອງວ່າຢູ່ຫັ້ນນະ ມານີ້ ເຈົ້າມານີ້ ມານີ້ເອື້ອຍ ມາ ມານັ່ງນີ້ ຊິຖາມນຳກັນເລີຍ. ບໍ່ແມ່ນເບົາຕູນຊິຖາມແຕ່ຄົນດຽວ ກໍຢູ່ສອງຄົນເລີຍແລ້ວ ຄົນໃດຕອບບໍ່ໄດ້ກໍບໍ່ຕອບ ຄົນໃດຕອບໄດ້ກໍຕອບ ແນວນັ້ນ. ນະ ມານັ່ງນີ້ນະ. ໂອ້ຍ ບັດອ້າຍນ້ອຍເວົ້ານີ້ ມາສອດເນາະ ເນາະ. ແລ້ວຄວາມຄິດນີ້ ຄັນໃຫ້ກັບໄປຫາເຮືອນຫຼັງເກົ່າ ຢາກກັບໄປຫາບໍ່? ບໍ່ ບໍ່. ບໍ່ຢາກກັບໄປເນາະ. ບໍ່. ມັນຄ້າຍຄືຝັນຮ້າຍຂອງຄອບຄົວແລ້ວແມ່ນບໍ່? ເຮືອນຫຼັງເກົ່າຫັ້ນ. ໂດຍ. ໂດຍ ໂດຍ ບໍ່ຕ້ອງ ໂດຍ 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 ໂດຍ. ຈື່ແດ່ເດີ ຈື່ແດ່ເດີ ເວລາເວົ້າແດ່ໃຫ້ ໂດຍ ໂດຍ ບໍ່ຕ້ອງ ເອີ ເອີ ນະ. ສຳລັບເບົາຕູນກໍບໍ່ເປັນຫຍັງດອກ ເບົາຕູນເຮົາຄືກັນເອງ ແຕ່ວ່າທາງຜູ້ຊົມຜູ້ຟັງເຂົາຊິຕຳໜິຕິຊົມຫັ້ນນະ ເບົາຕູນ ໂດຍ ໂດຍ. ເປັນຫຍັງເວລາສຳພາດຄົນຄືບໍ່ແນະນຳແດ່ ເວລາເວົ້າອີ່ຫຍັງ ເວລາຕອບອີ່ຫຍັງກໍຕອບໂດຍແດ່ ບໍ່ຕ້ອງ ເອີ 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 ນະ. ນະ ແລ້ວມື້ນີ້ໄປໃສມື້ນີ້? ບໍ່ໄດ້ໄປໃສບໍ່? ມາແຕ່ປູກມັນ. ປູກມັນ ຄືມາໄວແທ້ ຫາກໍ 2 ໂມງນີ້. ແນວມັນໝົດແລ້ວ. ໝົດແລ້ວ? ໝົດແລ້ວ. ໂອ້ ຖືວ່າລຽບຮ້ອຍເນາະ. ລຽບຮ້ອຍ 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 ເນາະ. ເອົາ ກະຊິຍ້າຍໄມອີກໃຫ້ເອື້ອຍຈັບ. ເອົາ ຊິເອີ້ນເອື້ອຍຫຼືຊິເອີ້ນແມ່ບໍ່? ເອີ້ນເອື້ອຍແລ້ວເນາະ. ຍັງໜຸ່ມຍັງງາມຢູ່. ມາຈັບໂລດ ຈັບໂລດ. ເນາະ ເປັນຈັ່ງໃດດຽວນີ້ນີ້ ຮູ້ສຶກວ່າຕື່ນເຊົ້າມາກະ ຄ່ຳມາມີເຮືອນຢູ່ ເດິກມາມີເຮືອນນອນ ຕື່ນເຊົ້າມາມີບ່ອນດັງໄຟ ບໍ່ຢ້ານໄຟໄໝ້ແລ້ວ ຮູ້ສຶກແນວໃດແດ່? ເວົ້າພາສາລາວໄດ້ບໍ່? ໂອ້ ພີ່ນ້ອງເອີຍ ເວົ້າພາສາລາວບໍ່ໄດ້ ເຈີແຕ່ຄົນແບບເວົ້າພາສາລາວບໍ່ໄດ້ ເນາະ. ໂອເຄ ບໍ່ເປັນຫຍັງ ດຽວເວົ້າພາສາກໍໄດ້ ດຽວເບົາຕູນຊິແປໃຫ້ທາງຜູ້ຊົມໄດ້ຟັງນຳກັນວ່າທາງເອື້ອຍເພິ່ນວ່າຈັ່ງໃດແດ່ເນາະ. ບໍ່ໄດ້ຮຽນໜັງສືເລີຍ. ນັ່ງງາມໆ ນັ່ງງາມໆ ບໍ່ໃຫ້ນັ່ງແບບນັ້ນ ນັ່ງແບບເປັນຜູ້ຍິງແດ່ ບໍ່ໃຊ່ນັ່ງແນວນັ້ນ ມັນບໍ່ງາມ. ຍ້ອນພໍ່ແມ່ເສຍເນາະ ຈຶ່ງບໍ່ຮູ້ໜັງສື. ພໍ່ແມ່ເສຍ ຍ້ອນພໍ່ແມ່ເສຍບໍ່ໄດ້ຮຽນໜັງສື ແຕ່ວ່າຄູອາຈານບໍ່ໄດ້ເສຍ ເພາະວ່າເຮົາຮຽນ ເພາະວ່າເຮົາຮຽນໜັງສືນຳຄູນຳອາຈານເນາະ. ອັນນີ້ເປັນເຫດຜົນໜຶ່ງ ແຕ່ວ່າອີກເຫດຜົນໜຶ່ງຄືພໍ່ແມ່ເສຍ ບໍ່ມີຜູ້ລ້ຽງດູ ບໍ່ມີຜູ້ສົ່ງເສີມ ບໍ່ມີຜູ້ໃຫ້ຮຽນເນາະ ພີ່ນ້ອງເນາະ ປະມານນັ້ນ. ຄືແບບໂສກເສົ້າແທ້ ອ້າຍແບບຮູ້ສຶກແບບກຸ້ມໃຈຫຍັງ ຄິດຮອດໃຜເນາະ ເພາະວ່າອ້າຍມີເມຍນ້ອຍ ມີຜູ້ສາວນ້ອຍບໍ່? ບໍ່ມີນະ. ມີເດ້ນີ້. ເອົາ ເບົາຕູນກໍຫຍອກເນາະ ທາງເອື້ອຍເພິ່ນກໍຍິ້ມເລີຍເນາະ. ເອົາໃກ້ກັນເບິ່ງ ຊິຖ່າຍຮູບນະ ຢູ່ໃກ້ກັນ ໃກ້ກັນ ໃກ້ກັນ ແບບນັ່ງແນວໃດກໍໄດ້ ແບບຄົນຮັກກັນນະນະ. ເອົາ ນັ່ງ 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 ນັ່ງ. ເອົາ ອັດແລ້ວ ອັດແລ້ວ. ເວົ້າພາສາລາວເດີ. ກິນຫຍັງແດ່? ກິນໝາກມ່ວງ. ຂີ້ຮ້າຍໂພດ ບໍ່ເອີ້ນບ່າວຕູນກິນນຳ. ຄັນບໍ່ເອີ້ນບ່າວຕູນກິນນຳ ບ່າວຕູນກໍບໍ່ໄດ້ກິນແນ່ໆ. ບໍ່ຊວນຫວາ? ກິນໂລດນະ. ຈ້າໄດ້ເນາະ. ກິນໄດ້ເນາະ. ໂອ້ຍ ບ່າວຕູນແຮ່ງມັກກິນສົ້ມພີ່ນ້ອງເອີຍ. ມາເດີ ມາເດີ. ອ້າຍ ພີ່ນ້ອງ ນ້ອງກັນຍັງກໍຈະໄອ້ ແລ້ວ ນ້ອງເປັນລາຍກັນໄດ້ກ່ອນ ອັນ ຄົນຕິດໃຈນະ ຕິດໃຈໃຫ້ ໃຈຫຼາຍມັນ. ພວກລູກໄດ້ໄປໃສ? ສອງຄົນໄປຮຽນ. ໂອ້ ສອງຄົນຮຽນໜັງສື. ໂດຍ. ຜູ້ອ້າຍແມ່ນບໍ່? ບໍ່ ຜູ້ອ້າຍຍັງ ຜູ້ອ້າຍບໍ່ໄດ້ຮຽນ. ເອີ ຈົບແລ້ວ ປ.5. ຈົບແລ້ວ ປ.5 ເນາະ. ໂດຍ. ອາຍຸຈັກປີແລ້ວຜູ້ອ້າຍ? 14 ປີ. 14 ບໍ່? ໂດຍ. ລາວເຮັດຫຍັງດຽວນີ້? ແຕ່ເພິ່ນຢູ່ຊື່ໆ. ຢູ່ຊື່ໆບໍ່? ຢູ່ໃສລາວຊິຖາມ? ແຕ່ ຜູ້ໜຶ່ງມັນໄປຈັບກອງອັນນັ້ນ ນ້ອງຊາຍຜູ້ໜຶ່ງນະ ເພິ່ນບອກຢູ່. ເພາະວ່າຊິຖາມນີ້ ແບບວ່າບ່າວຕູນຊິຊອກວຽກໃຫ້. ເອີ ໄດ້ ໄດ້. ຊິຊອກວຽກໃຫ້ລາວ. ບໍ່ກະຈາສັງກາ. ຊິຊອກວຽກໃຫ້ລາວ. ແຕ່ເຮັດງານ ກໍຍັງມືແຕ່ວ່າໄຕເຂດ. ບໍ່ເປັນຫຍັງ ບໍ່ເປັນຫຍັງ ນັ່ງກໍໄດ້ ນັ່ງກໍໄດ້. ຄັນຜູ້ປົກຄອງວ່າໂອເຄ ຄັນຜູ້ປົກຄອງວ່າໂອເຄໄດ້ ບ່າວຕູນກໍຊິຊອກ ແຕ່ວ່າຄັນໄດ້ ບ່າວຕູນກໍຊິມາແຈ້ງ. ໂດຍ ໂດຍ. ເພາະວ່າຊິຊອກໃຫ້ນ້ອງເດັ່ນວຽກ ແລ້ວກໍຊິຊອກໃຫ້ຜົວນ້ອງຊິມ ແລ້ວກໍນີ້ຊິຊອກໃຫ້ລູກກົກຂອງພວກອ້າຍນັ້ນແຫຼະ. ໂດຍ. ເພາະວ່າບ່າວຕູນເຫັນຄວາມທຸກຍາກເນາະ ຄວາມທຸກຍາກປາກໝອງຂອງເຮົາ ຄື ຈະຊົມບໍ່? ເອີ ນັ່ງ ຄືບໍ່ມີທາງແກ້ຫັ້ນນະ ວ່າຊັ້ນຊະ. ໂດຍ. ບໍ່ມີທາງແກ້ ຄືບ່າວຕູນກໍຊ່ອຍຊອກທາງແກ້ໃຫ້ ກໍບໍ່ແມ່ນວ່າຊິລ່ຳຊິລວຍດອກ ແຕ່ກໍພໍມີ ຕົວຢ່າງວ່າຢູ່ໃນເຮືອນຫັ້ນສີ່ຄົນ ມັນຕ້ອງມີຄົນໃດຄົນໜຶ່ງມີເງິນແຕ່ລະເດືອນ ແຕ່ລະເດືອນ ບໍ່ຫຼາຍກໍນ້ອຍ. ໂດຍ. ກໍສ່ຳຊື້ ສ່ຳເສຍຄ່າໄຟຢູ່ໃນເຮືອນ. ໂດຍ. ເສຍຄ່ານ້ຳ. ຄັນຢູ່ໃນເຮືອນນັ້ນທັງໝົດມີສີ່ຄົນ ແຕ່ບໍ່ມີໃຜເຮັດວຽກເຮັດງານເລີຍ ແບບບໍ່ມີລາຍໄດ້ເລີຍ. ໂດຍ ໂດຍ. ມັນກໍເປັນໄປບໍ່ໄດ້ ເວລາຢາກເສຍຄ່ານ້ຳຄ່າໄຟ ເຮົາຈຳເປັນຕ້ອງໄປຢືມເຂົາ. ໂດຍ ໂດຍ. ກູ້ໜີ້ສິນແນວນັ້ນ. ເພາະສະນັ້ນ ບ່າວຕູນຈຶ່ງຢາກສະເໜີໂຕນີ້ເພື່ອແກ້ບັນຫາ. ໂດຍ ໂດຍ. ເພື່ອແກ້ບັນຫາໃນຄອບຄົວ ບໍ່ໃຫ້ມີການເກີດໜີ້ສິນ. ຖ້າວ່າໃນກໍລະນີວ່າເຮົາໃຊ້ເງິນເລັກນ້ອຍຫັ້ນນະ ສ່ຳຄ່ານ້ຳຄ່າໄຟ ຄັນເຮົາບໍ່ໄດ້ເຮັດຫຍັງເລີຍ ຄ່ານ້ຳຄ່າໄຟເຮົາກໍບໍ່ມີ ເຮົາກໍຈຳເປັນຕ້ອງໄດ້ຕິດໜີ້ ຕິດໜີ້ ແລ້ວກໍມີໜີ້ມີສິນ ເອີ້ນວ່ານັ້ນ. ໂດຍ ໂດຍ. ແຕ່ວ່າຄັນມີຄົນທີ່ຫາ ກໍພໍໄດ້ແກ້ໄຂໃນຄອບຄົວ ພໍໄດ້ຈຸນເຈືອເລັກນ້ອຍ. ໂດຍ. ກໍບໍ່ແມ່ນວ່າໄດ້ເຮັດຫັ້ນກໍລວຍເລີຍ ບໍ່ໄດ້ລວຍເດີ. ບໍ່ໄດ້ສັກ ບໍ່ ໄດ້ລວຍເດີ. ເອົາຂຶ້ນມາໄດ້ ກໍຈັ່ງຊີ້ແຫຼະ ບ່າວຕູນກໍອີ່ຕົນເນາະ ກໍຄືທາງເອື້ອຍນ້ອຍ ເອີ ແມ່ນອ້າຍນ້ອຍ ແລ້ວກໍເອື້ອຍງຸ້ຍ ແມ່ນບໍ່? ເອີ ໂດຍ. ຄືທາງຕາມທີ່ທຳອິດບ່າວຕູນບໍ່ເຊື່ອເດີພີ່ນ້ອງເດີ ແຕ່ວ່າບ່າວຕູນໄປສືບຖາມຄົນຢູ່ໃນບ້ານ ໄປເລາະຖາມຄົນໃນບ້ານ ບ່າວຕູນກໍຖາມວ່າຄອບຄົວຫຼັງນັ້ນ ເອີ ຄອບຄົວນີ້ຫັ້ນນະ ເຮືອນນີ້ ສາເຫດທີ່ມາທີ່ໄປເຂົາທຸກເຂົາຍາກຍ້ອນຫຍັງ ເຂົາກໍເລົ່າທີ່ມາທີ່ໄປ ໜຶ່ງຫຼັກໆກໍບໍ່ມີດິນດອນຕອນຫຍ້າ ອັນນີ້ບ່າວຕູນພໍເຂົ້າໃຈ. ໂດຍ. ແຕ່ບ່າວຕູນກໍຖາມອີກ ໃນເມື່ອບໍ່ມີດິນດອນຕອນຫຍ້າເນາະ ເປັນຫຍັງຄືບໍ່ອອກໄປເຮັດວຽກຢູ່ນອກຢູ່ນານະ ໄປຮັບຈ້າງ ກໍຄືທາງອ້າຍນ້ອຍ ແລະ ແມ່ງຸ້ຍ ເອື້ອຍງຸ້ຍ ກໍອາຍຸກໍເລີ່ມເຖົ້າແລ້ວພີ່ນ້ອງເອີຍ. ໂດຍ. ເບື້ອງເລິກເບື້ອງຫຼັງບ່າວຕູນກໍບໍ່ຮູ້ດອກ ເບື້ອງເລິກເບື້ອງຫຼັງເປັນແນວໃດ ແຕ່ວ່າຖ້າບັນຫາມັນເກີດຢູ່ຕໍ່ໜ້າບ່າວຕູນ ບ່າວຕູນກໍອົດບໍ່ໄດ້ພີ່ນ້ອງເອີຍ ກໍຢາກແກ້ຊ່ອຍເນາະ ຢາກແກ້ຊ່ອຍ ກໍຄືຄົນຢູ່ໃນບ້ານເຂົາກໍວ່າ ຊາວບ້ານມີແຜນວ່າຊິຊ່ອຍກ່ອນທີ່ທີມງານເຮົາຊິມາຊ່ອຍ ແຕ່ວ່າມີແຜນວ່າຊິຊ່ອຍແບບຄົນລະເລັກຄົນລະນ້ອຍ 10 20 ພັນ ເຮັດເຮືອນໃຫ້ ເພາະວ່າແຕ່ກີ້ນີ້ເຮືອນອ້າຍນີ້ມັນບໍ່ເປັນຕາເບິ່ງເລີຍເນາະ. ໂດຍ ໂດຍ. ຝົນຕົກກໍແບບຕາກຝົນເລີຍ. ໂດຍ ໂດຍ. ແນວນັ້ນ ຊາວບ້ານວ່າມີແຜນວ່າຊິຊ່ອຍສ່ຳຜູ້ລະເລັກຜູ້ລະນ້ອຍ ສ່ຳໄດ້ຊື້ສັງກະສີ ແລ້ວກະເລື່ອງແອມນີ້ຄືແອມຈັ່ງຊີ້ກໍເຮັດເອງ ກໍວ່າບໍ່ຕ້ອງຊື້ ວ່າເຮັດເອງ ຕັດໄມ້ເສົາຫຍັງກໍໄປຕັດໄມ້ເປັນໂຕເລີຍ ໄມ້ກົມຫັ້ນ ວ່າຈັ່ງຊັ້ນ ສ່ຳແບບຫຼົບຝົນຫຼົບແດດໄດ້ວ່າຈັ່ງຊັ້ນເນາະ. ແຕ່ວ່າດີ ໂຊກດີເນາະ ທາງທີມງານເຮົາເຂົ້າມາກ່ອນ ແລ້ວກໍອ້າຍບ່າວຕຽງທອງເຂົ້າມາ ແລ້ວກໍມີທາງຜູ້ໃຫຍ່ໃຈດີເພິ່ນມາຊ່ອຍພີ່ນ້ອງເນາະ. ໂດຍ ໂດຍ ໂດຍ. ອັນນີ້ບໍ່ລູກ ເຂົ້າມາເບິ່ງ ເຂົ້າມາເບິ່ງ. ອໍ ມາແຕ່ໂຮງຮຽນບໍ່ນີ້? ໂດຍ ໂດຍ. ເນາະ ແລ້ວພວກລູກໄດ້ໄປໃສ ລູກຫັ້ນນະ? ມາແລ້ວບໍ່ແຕ່ໂຮງຮຽນ? ມາແລ້ວ. ໃສລະ? ຫັ້ນຢູ່ເຮືອນ. ເອີ້ນເບິ່ງ. ເອົາມາໄວ້ແທ້. ເວົ້າລາວໄດ້ບໍ່? ເວົ້າລາວໄດ້ບໍ່? ໄດ້ບໍ່? ເບິ່ງໄມ ໃຫ້ລາວຈັບໄມ. ຈັບ ຈັບ. ອໍ ຂ້ອຍບໍ່ຕ້ອງເວົ້າຈັ່ງຊັ້ນ ຂ້ອຍບັນທຶກແລ້ວ ເວົ້າຄວາມຈິງເລີຍ. ຮຽນຫ້ອງໃດແລ້ວລູກ? ຫ້ອງ ປ.1. ຫ້ອງ ປ.1. ໂດຍ. ຊື່ຈັ່ງໃດເຮົາ? ທົງ. ຊື່ທົງ ຮຽນຫ້ອງ ປ.1. ເນາະ ຄືວ່າອ້າຍເຫັນເມື່ອກີ້ຍ່າງແຕ່ພຸ້ນມານີ້ ບໍ່ໄດ້ນຸ່ງຊຸດນັກຮຽນ. ບໍ່. ຄືບໍ່ນຸ່ງຊຸດນັກຮຽນ? ບໍ່ມີ. ບໍ່ມີ? ໂດຍ. ບໍ່ມີຊຸດນັກຮຽນເລີຍ? ໂດຍ. ປາດໂທ້ ບໍ່ມີຊຸດນັກຮຽນເລີຍພີ່ນ້ອງເອີຍ. ເນາະ ຖ້າບ່າວຕູນມີເງິນນີ້ ບ່າວຕູນຊິຊື້ໃຫ້ເລີຍເດ້. ໂດຍ. ຈັບ ຈັບ ເນາະ ເອົາແລ້ວ ບ່າວຕູນຢາກເບິ່ງຢູ່ໃນຫ້ອງນະ ຢູ່ໃນເຮືອນນີ້ມັນມີຫຍັງແດ່. ພວກຂ້ອຍຂຶ້ນໝົດບໍ່? ພວກອ້າຍຂຶ້ນບໍ່? ຂຶ້ນເລີຍ ຊິເຂົ້າໄປເບິ່ງ. ໄດ້ ໄດ້. ໄປ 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 ຊິຂໍຖ່າຍບັນຍາກາດຕອນຢູ່ໃນເຮືອນ. ອັນນີ້ບ່ອນນອນໃຜນີ້? ບ່ອນນອນໝໍເທບ. ບ່ອນນອນຜູ້ເປັນອ້າຍບໍ່? ໂດຍ ໂດຍ. ບ່ອນນອນຜູ້ເປັນອ້າຍນີ້ເນາະ. ໂດຍ ໂດຍ. ປາດ ພີ່ນ້ອງເອີຍ ບໍ່ມີມຸ້ງ ບໍ່ມີຜ້າຫົ່ມນັ້ນ. ໂອ້ຍ ກໍບໍ່ເທົ່າໃດ. ນີ້ ຄືວ່າບໍ່ມີຜ້າຫົ່ມເລີຍຢູ່ນີ້ ຊິນອນຈັ່ງໃດນີ້ ບໍ່ມີຜ້າຫົ່ມ? ບໍ່ມີແນວນັ້ນແຫຼະ ບໍ່ມີເນາະ. ຊອບຊົງເສື້ອເພິ່ນ ຊົງເສື້ອເລີຍ ຊົງເສື້ອເກົ່າ. ພີ່ນ້ອງເອີຍ ນີ້ ອັນນີ້ບໍ່ເຮັດຜ້າຫົ່ມ? ໂດຍ ໂດຍ ໂດຍ. ໂອ້ ຜ້າຫົ່ມເພິ່ນ ພີ່ນ້ອງເອີຍ. ໂດຍ ໂດຍ. ໄວ້ບ່າວຕູນມີເງິນ ບ່າວຕູນຊິຊື້ ແຕ່ຕອນນີ້ບ່າວຕູນບໍ່ມີເງິນ ພີ່ນ້ອງເອີຍ. ເປັນຕາໂດຍຕົນເນາະ ຄືໄດ້ແຕ່ເຮືອນນັ້ນແຫຼະ. ໂດຍ ໂດຍ ໄດ້ແຕ່ເຮືອນ. ເຮືອນກະທີມງານມາຊ່ອຍ ກໍຄືທາງຜູ້ໃຫຍ່ໃຈບຸນນັ້ນແຫຼະຊ່ອຍ ແຕ່ວ່າທີມງານເປັນສະພານບຸນ ພີ່ນ້ອງເອີຍ. ເບິ່ງແຕ່ນອກກໍຄືແຕ່ເຮືອນຢູ່ ເຂົ້າມາໃນບໍ່ມີຫຍັງເລີຍ ພີ່ນ້ອງເນາະ. ນີ້ ນີ້ມັນນອນໃຜ? ບ່ອນນອນໝໍທຸງກັບອັນນັ້ນສາມຄົນເຂົາ. ນີ້ນອນສາມຄົນເນາະ. ໂດຍ ໂດຍ ສາມຄົນ. ໂອ້ຍ ຜ້າຫົ່ມ ຜ້າຫົ່ມກໍບໍ່ມີ. ເອົາອອກເບິ່ງ ຊິເບິ່ງໃນຜ້າຫົ່ມນີ້ ນີ້ ນີ້ ຢາດເລີຍ ຢາດເລີຍ. ອໍ ພີ່ນ້ອງເອີຍ ຜ້າຫົ່ມເຂົາຕຸ້ມຍາດກັນເລີຍ. ຍາດກັນຈັກຄົນນີ້? ສາມຄົນນີ້ແຫຼະ. ສາມຄົນ. ປິ່ນໄປປິ່ນມາເບິ່ງຊິເບິ່ງ. ນັ້ນ. ໂອ້ ພີ່ນ້ອງເອີຍ ເປັນຜ້າຫົ່ມຢູ່ບໍ່ແນວນີ້? ອັນ ພໍດີໜາວເຂົາວ່າກາງຄືນເດ້. ບ່າວຕູນກໍທຸກຄືກັນ ບ່າວຕູນ ແຕ່ວ່າເວົ້າຄວາມຊື່ນະ ບ່າວຕູນ ເວົ້າຄວາມຊື່ ບໍ່ແມ່ນວ່າຢຽດ ບໍ່ແມ່ນວ່ານັ້ນເດີພີ່ນ້ອງເດີ ແຕ່ບ່າວຕູນທຸກຄືກັນ ແຕ່ວ່າບໍ່ໄດ້ຮອດສ່ຳນີ້ນະພີ່ນ້ອງເນາະ. ເອົາໄວ້ບ່າວຕູນມີເງິນກ່ອນພີ່ນ້ອງເອີຍ. ຜູ້ຕົ້ນນີ້ເລີຍ ຜູ້ຕົ້ນນີ້ເລີຍ. ເອົາ ມ້ຽນກ່ອນ ມ້ຽນກ່ອນ. ນີ້ເນາະ ຄືຜ້າຫົ່ມທີ່ໃຊ້ທຸກມື້ນີ້ເນາະ. ໂດຍ ໂດຍ ໂດຍ. ພີ່ນ້ອງ ບໍ່ແມ່ນຄອນເທັນເດີພີ່ນ້ອງເອີຍ. ນີ້ກໍຄືຕາມພີ່ນ້ອງເຫັນແຫຼະ ຕາມມາຖ່າຍ ເຮົາກໍມາຖ່າຍຕອນແລກໆ ຕະກີ້ ທາງເຮືອນຊານເພິ່ນເນາະ. ອັນນີ້ເຮືອນ ອັນນີ້ບ່ອນນອນໃຜນີ້? ຂໍອະນຸຍາດ. ບ່ອນນອນອ້າຍນີ້. ໂອ້ ບ່ອນນອນອ້າຍ. ໃສ່ຜ້າຫົ່ມອ້າຍເບິ່ງ ໃສ່ເບິ່ງ. ຄືກັນ. ຄືກັນບໍ່? ແມ່ນ ສາມຄົນຄືກັນ. ເອົາ ຈັກຄົນຢູ່ນີ້ ນອນເຮືອນນີ້ຈັກຄົນ? ເຈັດ ເຈັດຄົນ ເຈັດ. ອ້າວ ໃຜແດ່? ລູກຂ້ອຍຫ້າ. ລູກຫ້າຄົນ. ໂດຍ ໂດຍ. ປາດໂທ້ ລູກຫ້າຄົນ. ໂດຍ ໂດຍ. ຄືບໍ່ມີເສື້ອເລີຍບໍ່ນີ້? ເສື້ອປູຍັງບໍ່ມີ. ບໍ່ມີ ບໍ່ມີເນາະ. ບໍ່ມີເລີຍ. ນີ້ເລີຍຫັ້ນ. ປາດ ນອນຫຼັບໄດ້ຈັ່ງໃດນີ້? ບໍ່ຫຼັບນະ ມັນບໍ່ມີ ເຮັດແນວໃດເນາະ ນ້ອງເອີຍ. ພີ່ນ້ອງເອີຍ ປາດໂທ້ ຕາຍ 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 ພີ່ນ້ອງເອີຍ. ນີ້ກໍມຸງແບບຈ້າງ ສອງມື້ໄດ້ສອງດ່າງ ມື້ໜຶ່ງ 100,000 ເຂົາໃຫ້. ໄປຮັບຈ້າງ? ໂດຍ ໂດຍ. ໄປຮັບຈ້າງຢູ່ໃສ? ໄປຮັບຈ້າງຂອງນ້າບ່າວພໍ່ພັດຕອນນັ້ນ. ຄືຮັບຈ້າງໄດ້ ຄືບໍ່ໄປອີກ ໄດ້ເງິນນະ? ບໍ່ ເທົ່ານັ້ນ ໝົດສ່ຳນັ້ນແຫຼະເຂົາຈ້າງ. ໂອ້. ໂອ້ ກໍໝົດ ບໍ່ມີໂປ ບໍ່ມີຈ້າງແລ້ວເນາະ. ບໍ່ມີ ບໍ່ມີ. ຖ້າມີຈ້າງອີກກໍໄປອີກ. ໄປຈັກສອງມື້ ພໍໄດ້ຊື້. ຄືໄປແຕ່ສອງມື້ ຄືບໍ່ໄປຫຼາຍມື້ເລີຍ ໄດ້ເງິນຫຼາຍໆ? ບໍ່ ພວກຈ້າງມັນບໍ່ໄດ້ຈ້າງນະ. ອໍ ກໍຄືຄົນຈ້າງບໍ່ໄດ້ຈ້າງ. ໂດຍ ໂດຍ. ຈ້າງແຕ່ແບບມື້ໜຶ່ງສອງມື້ແລ້ວກໍເຊົາ. ໂດຍ ໂດຍ. ຈ້າງຕາມວຽກຕາມງານ ພີ່ນ້ອງເອີຍ ຄືມີວຽກກໍຈ້າງ ບໍ່ມີວຽກກໍເຊົາເນາະ. ໂດຍ ໂດຍ. ພີ່ນ້ອງເອີຍ ຮອດເສື້ອປອກເສື້ອປູເນາະ ພີ່ນ້ອງເນາະ. ໂດຍ ໂດຍ. ອັນນີ້ຄືບ່ອນກິນເນາະ. ໂດຍ ໂດຍ. ບ່ອນກິນນີ້ກໍໃຄແນ່ຕອນມາໃໝ່ໆ. ໂດຍ ໂດຍ. ຕອນນັ້ນຄືແບບ ເຕົາໄຟຢູ່ນີ້ ນອນຈັ່ງຊີ້ເລີຍ. ໂດຍ ໂດຍ ໂດຍ. ເນາະ. ໂດຍ. ເອີຍ ໄປເລິກໄປເລືອເລີຍ ໄປເລິກໄປເລືອຕອນຜ້າຫົ່ມຫັ້ນ. ດຽວໄວ້ຖ້າບ່າວຕູນມີເງິນແລ້ວ ບ່າວຕູນຊິຊື້ໃຫ້. ໂດຍ ໂດຍ. ແຕ່ຕອນນີ້ບ່າວຕູນບໍ່ມີເງິນເນາະ. ໂດຍ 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 ໂດຍ. ຂໍວອນທາງຜູ້ໃຫຍ່ໃຈບຸນ ຜູ້ໃດໄດ້ເຫັນຄລິບຂອງບ່າວຕູນນີ້ ໂດຍ ໂດຍ. ຄົນລະເລັກຄົນລະນ້ອຍກໍໄດ້ ພີ່ນ້ອງເອີຍເນາະ ເນາະ ຄືຄອບຄົວກໍສູ້ຊົນ ຖ້າຄອບຄົວນີ້ບໍ່ໄດ້ສູ້ ບ່າວຕູນກໍບໍ່ໄດ້ຂຶ້ນທີ່ຕົ້ນດອກເນາະ. ຄອບຄົວນີ້ກໍສູ້ຊົນ ຄືເຮັດຈັ່ງຊັ້ນແຫຼະ ຄືໄປຮັບຈ້າງຫັ້ນນະ ໂດຍດິນຕົວເອງກໍບໍ່ມີ. ຢາກຮູ້ວ່າແຕ່ກີ້ມີດິນບໍ່ແຕ່ກີ້? ບໍ່ມີ ມີແຕ່ບ່ອນດຽວນ້ອງເອີຍ. ບ່ອນກໍບໍ່ມີເນາະ. ບໍ່ມີ ມີແຕ່ບ່ອນດຽວ ເຮັດຕົວນັ້ນແຫຼະ ໝົດປີໝົດຊາດກໍຢູ່ຫັ້ນແຫຼະ. ວ່າແບບລຸ້ນແບບມູນມັງຂອງພໍ່ແມ່ແຕ່ກີ້ກໍບໍ່ມີ ກໍບໍ່ໄດ້ແບ່ງໃຫ້. ບໍ່ມີ ຂອງພໍ່ຂອງແມ່ກໍບໍ່ມີແຫຼະ. ຄິດວ່າແບບມີຂອງພໍ່ຂອງແມ່ແລ້ວແບບເອົາໄປຂາຍນີ້ບໍ່ໄດ້ເດ້. ບໍ່ ບໍ່ມີ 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 ຊ່າງບໍ່ມີ. ຄັນໄປຂາຍນະ ບ່າວຕູນກໍບໍ່ຢາກ ເວົ້າອີ່ຫຼີ ບ່າວຕູນບໍ່ຢາກຊ່ວຍເດ້ ຄັນແບບມີ. ບໍ່ ບໍ່ມີ ບໍ່ມີ ບໍ່ມີ. ມີແຕ່ ຂາຍ ບໍ່ແມ່ນຢາກຊອກຂອງນ້ອງນີ້ ມີແຕ່ບ່ອນໜຶ່ງ ເຮົາເຮັດນຳກັນຕອນຍັງນ້ອຍກັບພໍ່ ພໍດີພໍ່ເຂົາປັນ ບ່ອນນັ້ນແລ້ວເຮັດຊຸມື້ດຽວນີ້ນີ້. ອໍ ໂຕອີ່ພໍ່ຫັ້ນປັນເນາະ. ໂດຍ ໂດຍ ໂດຍ. ປັນໃຫ້ອ້າຍ. ໂດຍ ໂດຍ ໂດຍ. ເຮັດຊຸມື້ນີ້. ໂດຍ ໂດຍ. ມີແຕ່ຕອນດຽວຫັ້ນ. ຕອນດຽວ. ອໍ ໂດຍ ໂດຍ. ຕອນດຽວ ສ່ຳນີ້ສ່ຳທາງນັ້ນແຫຼະ. ບໍ່ໄດ້ຕົວະກັນເດ້ນີ້. ບໍ່ ບໍ່ໄດ້ຕົວະ ໄປມື້ອື່ນມື້ກໍໄດ້ ໄປເບິ່ງໂລດນ້ອງເອີຍ. ຢູ່ຫັ້ນແຫຼະ ບໍ່ຄ່ອຍມາມື້ໜຶ່ງ. ຕົວະນີ້ ບ່າວຕູນບໍ່ຢາກມັກປານໃດເດ້ ຄັນແບບວ່າ ແມ່ນໆ ຄືກັນ ອ້າຍກໍຄືກັນ ບໍ່ມັກຄັນຕົວະ. ເວລາບ່າວຕູນຖ່າຍຄລິບແລ້ວກໍຕົວະບ່າວຕູນຈັ່ງຊັ້ນນະ ບ່າວຕູນກໍບໍ່ມັກປານໃດເດ້. ໂດຍ ໂດຍ. ຊີ້ແຫຼະພີ່ນ້ອງເອີຍ ຜ້າຫົ່ມນີ້ ມັນບໍ່ແມ່ນຜ້າຫົ່ມແລ້ວພີ່ນ້ອງເອີຍເນາະ. ລອງອັນນັ້ນໃຫ້ເບິ່ງອີກນະ. ຈິງ. ເອີ ຈັບໂລດ ຈັບໂລດ. ມັນບໍ່ເປັນ. ມາບ່ອນແຈ້ງເນາະ ບ່ອນແຈ້ງເນາະ. ໂອ້ຍ ງູຂະເຍີ. ໂອ້ຍ ພີ່ນ້ອງ ເອົາຢູ່ຫັ້ນແຫຼະ. ນີ້ ພີ່ນ້ອງເອີຍເນາະ ພີ່ນ້ອງເອີຍ ກໍຄືແຕ່ລະຄລິບບ່າວຕູນບໍ່ເຄີຍຂໍ ບໍ່ເຄີຍວອນເດີພີ່ນ້ອງເດີເນາະ ແຕ່ວ່າຄລິບນີ້ບ່າວຕູນຂໍເລີຍ ຂໍວອນທາງຜູ້ໃຫຍ່ໃຈບຸນເລີຍ ຖ້າຜູ້ໃດຢາກມີແບບຈິດໃຈຢາກຊ່ວຍເຫຼືອ ເປັນແບບວ່າເປັນ ເອີ້ນວ່າຢາກທຳບຸນເນາະ ກໍສາມາດທັກຫາທາງບ່າວຕູນ ແລ້ວກໍທີມງານເນາະ ເພື່ອຊ່ວຍເຮັດບຸນນຳກັນເນາະ ແລ້ວກໍທາງທີມງານເຮົາກໍພ້ອມທີ່ຈະເປັນສະພານບຸນໃຫ້ເນາະ ເພາະວ່າທາງບ່າວຕູນກັບທີມງານເຮົາເອີຍເນາະ ເປັນຕາພິລຸກພິໂລເນາະ ພີ່ນ້ອງເນາະ. ຂອບໃຈ ຂອບໃຈ ເອົາ ເມຍ ເມຍ. ຮູ້ສຶກຈັ່ງໃດແດ່ ແບບວ່າບໍ່ມີເງິນຊື້ເຄື່ອງຊື້ຂອງ? ຂໍໂທດເດີທີ່ຖາມຕົງໆເດີ. ໂດຍ ໂດຍ ໂດຍ. ຮູ້ສຶກຈັ່ງໃດທີ່ແບບອ້າຍບໍ່ມີເງິນຊິຊື້ເຄື່ອງຊື້ຂອງໃຫ້ລູກ ຊື້ຜ້າຫົ່ມ ຊື້ເສື້ອ ຊື້ໂສ້ງ ອີ່ຫຍັງນັ້ນແຫຼະ ຮູ້ສຶກຈັ່ງໃດແດ່ທີ່ແບບບໍ່ໄດ້ຊື້ໃຫ້ລູກໃຫ້ເຕົ້ານີ້ນະ? ຮູ້ສຶກອັນນັ້ນ ບໍ່ມີເງິນ ບໍ່ມີອັນນັ້ນ ບໍ່ມີເງິນຊິຊື້ຜ້າຫົ່ມ ຊື້ສາດ ຊື້ອັນນັ້ນ ເຈ້ຍບິກນະ. ຮູ້ສຶກນ້ອຍໃຈຢູ່ບໍ່? ຮູ້ສຶກນັ້ນ ຮູ້ສຶກເຮັດອັນນີ້ອັນນັ້ນ ມັນບໍ່ມີນະ ບໍ່ ເງິນໂຕນີ້ແຫຼະບໍ່ມີ. ບໍ່ ໂຕນີ້ຮູ້ສຶກນ້ອຍໃຈບໍ່ ແບບວ່າບໍ່ໄດ້ຊື້ໃຫ້ລູກໃຫ້ເຕົ້າ ຮູ້ສຶກເສຍໃຈບໍ່? ເສຍໃຈແລ້ວ. ເຄີຍຄິດຢູ່ບໍ່ ແບບມື້ໜຶ່ງຂ້ອຍຕ້ອງສູ້ເພື່ອລູກ ເຄີຍຄິດບໍ່? ເຄີຍ ຫາກບໍ່ໄດ້ ສູ້ແລ້ວ. ເຄີຍສູ້ຢູ່ບໍ່? ເຄີຍ ຫາກບໍ່ໄດ້ ຈົນເສຍຫຍ້າຮອດຄ່ຳ ບໍ່ໄດ້ກິນເຂົ້າອີ່ສັງຫັ້ນ ເຂົ້າກໍບໍ່ມີນີ້ ມັນຈະກິນແຕ່ຕອນເຊົ້າເຂົ້າຫັ້ນ ຕອນແລງສ່ວນຫຼາຍບໍ່ໄດ້ກິນ ຕອນເພນນີ້ສູ້. ສ່ວນຫຼາຍຕອນແລງບໍ່ໄດ້ກິນ ຕອນເພນບໍ່ໄດ້ກິນ. ໂດຍ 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 ຄືພວກນ້ອງນຸ່ງເຫັນນັ້ນແຫຼະ ພໍດີຫາເງິນຫາຊື້ ສົ່ງເສື້ອໃຫ້ລູກ ຊື້ອັນນັ້ນຜ້າຫົ່ມຍັງບໍ່ໄດ້. ຂອບໃຈຫຼາຍ ຂອບໃຈຫຼາຍ ບໍ່ລົບກວນແລ້ວອ້າຍ. ເຈ້ຍບິກ ນີ້ ຊິຖາມຫຼາຍກໍບາງເທື່ອບ່າວຕູນກໍຊິ ກ້າວລ່ວງຊີວິດອ້າຍຫຼາຍເກີນໄປເນາະ. ກະສິ່ງທີ່ບ່າວຕູນເວົ້າມາຕັ້ງແຕ່ຕົ້ນຈົນຮອດປັດຈຸບັນນີ້ ກະ ໂດຍ ຖ້າສິ່ງໃດບ່າວຕູນເວົ້າຜິດ ບ່າວຕູນຂໍໂທດເດີ. ບໍ່ໄດ້ຜິດນະ ພວກນ້ອງນຸ່ງເວົ້ານະ ບໍ່ຜິດ ບໍ່ຜິດແລ້ວ ຖືກໝົດ. ອ້າຍຕິບໍ່ເປັນ. ຖ້າສິ່ງໃດບ່າວຕູນເວົ້າແລ້ວມັນກະແທກຫົວໃຈນະ ໂດຍ ໂດຍ ມັນຜິດມັນພາດ ກະບ່າວຕູນຂໍໂທດຂໍອະໄພ ເພາະວ່າບ່າວຕູນກໍເປັນຄົນຕົງໆແດ່ ເວົ້າບໍ່ເຄີຍອ້ອມ. ຈົນອ້າຍກໍຄືໄດ້ຕົ້ນພວກນ້ອງນຸ່ງນີ້ ບໍ່ໄດ້ເຮັດ ບໍ່ໄດ້ໃຫ້ອີ່ສັງນີ້ ແນວກິນແນວຢາກກໍບໍ່ໄດ້ໃຫ້. ບໍ່ແມ່ນບໍ່ໄດ້ໃຫ້ ຕ້ອງບໍ່ມີ ຄືນ້ອງນຸ່ງເຫັນນີ້ແຫຼະ ເຂົ້າກິນກໍຍັງບໍ່ມີ ໝົດແຫຼະ ໄປຫາຮັບຈ້າງຫາບາຍ. ໂອເຄ ໂອເຄ ມີແຕ່ບ່າວຕູນກະຊິຂໍຕົວກັບກ່ອນ. ໂດຍ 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 ບ່າວຕູນກະບໍ່ມີຫຍັງມາ ບໍ່ມີຫຍັງເອົາມາຕ້ອນອ້າຍນ້ອຍເດີ. ໂດຍ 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 ເພາະວ່າມາກະທີມງານ ພໍດີເຫັນອ້າຍນ້ອຍນະ ກໍເລີຍແບບຢາກຮູ້ວ່າ ຫຼັງຈາກຖືກຊ່ອຍເຫຼືອແລ້ວ ຊີວິດຂອງອ້າຍນ້ອຍເປັນແນວໃດເນາະ. ຫຼັງຈາກຊ່ອຍເຫຼືອແລ້ວກໍຄື ກໍດັ່ງທີ່ທ່ານຜູ້ຊົມໄດ້ຮູ້ແລ້ວ ພີ່ນ້ອງເນາະ ເນາະ ກໍແຕ່ວ່າຊິກັບກ່ອນ ຂໍອະນຸຍາດ ໂດຍ ໂດຍ ໄມຄືນເດີ. ໂດຍ ໂດຍ ຂອບໃຈຫຼາຍໆເດີທີ່ໃຫ້ ໂດຍ ຂອບໃຈຫຼາຍໆ ສຳພາດ ຂອບໃຈ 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 ຕະຫຼອດຊີວິດ. ຂອບໃຈຫຼາຍໆ ຂອບໃຈຫຼາຍໆ ລ່ຳໃຫ້ລວຍ ໃຫ້ໄດ້ຄຳໄດ້ເງິນ ສາທຸ ບ້ານເມືອງໃຫ້ຮອດ ຕະຫຼອດຊີວິດ ນ້ອງນຸ່ງ. ຂອບໃຈຫຼາຍໆ ຂອບໃຈຫຼາຍໆ ກັບກ່ອນ ກັບກ່ອນ. ໂອເຄ ທຸກຄົນ ສຳລັບມື້ກີ້ນີ້ກະເປັນການມາອັບເດດທາງຊີວິດຂອງອ້າຍນ້ອຍ ແລ້ວກະຄອບຄົວ ຫຼັງຈາກຖືກຊ່ອຍເຫຼືອແລ້ວ ແລ້ວກະເຮືອນກະແລ້ວແລ້ວຕອນນັ້ນເນາະ. ເອົາ ຕາກ້ອງໃຫ້ເບິ່ງແດ່ ອັນນີ້ແມ່ນເຮືອນຂອງອ້າຍນ້ອຍທີ່ຖືກຊ່ອຍເຫຼືອ. ແຕ່ກີ້ຖ້າທ່ານຜູ້ຊົມໄດ້ເຫັນເນາະ ເຮືອນຂອງອ້າຍບ່າວນ້ອຍ ມັນບໍ່ເປັນຕາຢູ່ເລີຍພີ່ນ້ອງເອີຍ ກ່ອນທີ່ທີມງານເຮົາຊິມາເນາະ. ແລ້ວກະຜູ້ໃດຢາກເບິ່ງວ່າເຮືອນອ້າຍນ້ອຍມັນເປັນແບບໃດ ເຮືອນຫຼັງນີ້ເນາະ ຕອນແຕ່ກີ້ເຮືອນຫຼັງນີ້ເປັນແບບໃດ ສາມາດຍ້ອນເຂົ້າໄປດູ ຍ້ອນເຂົ້າໄປເບິ່ງ ຄລິບບ່າວຕູນກໍມີຄືກັນ ແລ້ວກະຄລິບຊ່ອງບ່າວເຈັບ ອ້າຍບ່າວອານົງ ອ້າຍບ່າວຕຽງທອງ ສາມາດເຂົ້າໄປເບິ່ງໄດ້ເນາະພີ່ນ້ອງເນາະ. ເອົ້າ ສຸດທ້າຍທ້າຍສຸດນີ້ກໍຕ້ອງຂໍຂອບຄຸນຂອບໃຈທາງ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ກໍຂໍໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ດັ່ງສົມຄຳປາດຖະໜາເນາະ. ແລ້ວກໍຕ້ອງຂໍຂອບໃຈທາງຜູ້ໃຫຍ່ໃຈບຸນທີ່ຊັບພອດກັນມາເນາະພີ່ນ້ອງເນາະ ຊັບພອດກັນມາຕະຫຼອດເນາະພີ່ນ້ອງເນາະ ບໍ່ວ່າຊັບພອດທາງດ້ານຈິດໃຈ ຊັບພອດທາງດ້ານເງິນຄຳ ແລະ ຖ້າຜູ້ໃດຢາກສ້າງບຸນຮ່ວມກັນ ກໍສາມາດທັກຫາທາງບ່າວຕູນ ຫຼື ທັກຫາທາງທີມງານ ທາງທີມງານເຮົາກໍສາມາດ ທາງທີມງານເຮົາກໍຍິນດີໃຫ້ເປັນສະພານບຸນເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຂໍຕົວລາກັບໄປກ່ອນເດີພີ່ນ້ອງເດີເນາະ ຂໍກ່າວຄຳວ່າສະບາຍດີເດີ ບາຍບາຍ ເຈີກັນໃນຄລິບຕໍ່ໄປ.